ພີ່ນ້ອງ ບາດນີ້ເສິກເປີດພາບມາ ມື້ນີ້ກໍຢູ່ທີ່ປ່າທີ່ໂຄກ ພີ່ນ້ອງເອີຍເນາະ. ມາພໍ້ຄອບຄົວອີກຄອບຄົວໜຶ່ງວ່າຊັ້ນເນາະ. ທາງບ່າວຄຳໄພກໍບໍ່ໄດ້ເຄີຍມາຖ່າຍທຳສຳພາດຈັກເທື່ອ ຖືວ່າມາຄັ້ງແລກ ພີ່ນ້ອງເອີຍ. ມື້ນີ້ກໍດີ ພີ່ນ້ອງ ມີແຕ່ດິນດານ ພີ່ນ້ອງເອີຍ. ໄດ້ເພິ່ນຈັ່ງຊິເຮັດໄຮ່ເຮັດນາໄດ້ອັນນີ້ຮະ. ຫົວກະໄດກໍແຂ່ງກຸດແຂ່ງຍາວ ພີ່ນ້ອງເອີຍ ແຂ່ງສັ້ນແຂ່ງຍາວ ເອົາຫີນດານ ມາຮອງ ມາຮອງຂຶ້ນຂ້າງໜຶ່ງ. ໄປຂຶ້ນເຕີມ ໄປຂຶ້ນບ່າວຈ້ອຍ. ພີ່ນ້ອງເອີຍ ມື້ນີ້ໃຫ້ບ່າວຈ້ອຍເປັນຫົວໜ້ານຳທາງ. ຂໍອະນຸຍາດຂຶ້ນເຮືອນແດ່ເດີ. ໂອ້ຍ ເຮືອນເພິ່ນບໍ່ນີ້ຫາບ່າວຈ້ອຍ? ຢູ່ພີ້ເນາະ ຢູ່ໄກໝູ່ແທ້ນີ້ຫາ. ຢາກຂຶ້ນເຮືອນ ມັນຊິບໍ່ມືດ ມັນຊິບໍ່ເຫັນຮຸ່ງມືດປານຫຍັງບໍ່ນີ້? ໂດຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງ FC ຂອງບ່າວຄຳໄພເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ບໍ່ວ່າຈະເປັນ FC ທາງພາຍໃນ ຫຼືວ່າຕ່າງປະເທດເນາະ, ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຄຳໄພຄືເກົ່າ ພີ່ນ້ອງເອີຍ. ພົບໜ້າພໍ້ຕາກັນ ມື້ນີ້ກໍຢູ່ທີ່ປ່າທີ່ດົງ ພີ່ນ້ອງເອີຍ. ມື້ນີ້ມາພົບມາພໍ້ອີກຄອບຄົວໜຶ່ງ ພີ່ນ້ອງ ຖືວ່າເປັນອີກຄອບຄົວທີ່ທຸກຍາກ ຫຼືວ່າລຳບາກໃນໝູ່ບ້ານແຫ່ງນີ້ກໍວ່າໄດ້ ພີ່ນ້ອງເອີຍ. ບໍ່ໄດ້ເຂົ້າໄປຢູ່ໃນບ້ານໃນເຮືອນຈັກເທື່ອ ພີ່ນ້ອງເອີຍ. ບ່າວຄຳໄພເດີນທາງມາກໍຊິໄດ້ຖ່າຍທຳສຳພາດເນາະ ວ່າທີ່ໄປທີ່ມາຈັ່ງໃດ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ກ່ອນຈະເຂົ້າໄປຫາທາງຄອບຄົວເພິ່ນ ກໍຝາກກົດແຊກົດໄລແດ່ເດີພໍ່ແມ່ພີ່ນ້ອງ. ພີ່ນ້ອງ ບັດນີ້ບໍ່ຕ້ອງເວົ້າຫຼາຍ ພີ່ນ້ອງເອີຍເນາະ ໄປໂອ້ໄປລົມນຳເພິ່ນພ້ອມໆກັນກັບບ່າວຄຳໄພເລີຍ. ຂໍອະນຸຍາດຂຶ້ນແດ່ເດີ ຂຶ້ນເຮືອນແດ່ເດີ. ໂອ້ໂຕ ພີ່ນ້ອງລະວັງຕົກປ່ອງເດີນີ້ເດີ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ນັ່ງບໍ່ໄດ້ ນັ່ງໄປໂລດ. ຄືໃຜນີ້? ຄືມືດແທ້ບາດນີ້. ແສງມັນຢາກຈ້າແດ່ໜ້ອຍໜຶ່ງເນາະ. ຈັກເອື້ອຍຫຍັງລະ ເຮົາກໍລືມຊື່ລາວແຫຼະ. ອ້າວ ຈຳແຕ່ຊື່ຜົວໄດ້ວ່າ ຜົວນະຊື່ ເອື້ອຍງາ. ໂອ້ ເອື້ອຍງາ. ໄດ້ຫຍັງກິນເຂົ້າມື້ນີ້ນະ? ກິນເຂົ້າທ່ຽງກັບຫຍັງນີ້? ເຂົ້າກັບປາ. ເຂົ້າກັບປາ. ປາຫຍັງນັ້ນນະ? ໂອ້ຍ ປາລົງໄປດຶກມອງເມື່ອຄືນນີ້. ອໍ ໄປຫາກາງຄືນບໍ່? ບໍ່ ໃສ່ປາ ມື້ເຊົ້າລົງໄປ. ໂອ້ ໃສ່ມອງໄວ້ກາງຄືນ ຍາມມື້ເຊົ້າແລ້ວໄປຢາມ. ໃສ່ມອງໃສ່ຫຍັງໄວ້ເນາະ. ລູກຊາຍເພິ່ນກະບັກໃຫຍ່ເນາະ. ຈັກປີແລ້ວລູກຊາຍນັ້ນເອີຍ? ຮອດ 20 ແລ້ວບໍ່? 20 ປີແລ້ວບໍ່? 20 ຖ້ວນນີ້ບໍ່? ຄືຊິແມ່ນ ເຮົາກໍບໍ່ຈັກ. ອ້າວ ຊ່າງວ່າແທ້ບາດນີ້. ມີລູກຄົນດຽວນີ້ບໍ່? ສອງ. ຜູ້ໜຶ່ງໄປທາງໃດອະ? ຜູ້ໜຶ່ງເອົາຜູ້ຢູ່ ແລ້ວກໍນ້ອຍ ມະຫາໄຊ. ມະຫາໄຊ ແຂວງຄຳມ່ວນ. ໄປເອົາຜົວຢູ່ແຂວງຄຳມ່ວນພຸ້ນເນາະ ຜູ້ໜຶ່ງອະ. ເອົາຜົວຢູ່ພຸ້ນ. ລູກກົກນະ ຜູ້ຍິງບໍ່? ຜູ້ຊາຍນີ້ເດ້. ຄົນນີ້ລູກກົກ. ຄົນລູກກົກ. ຜູ້ຍິງນະ ລູກຜູ້ທີສອງເນາະ. ໂອ້ ເຮົາກໍບໍ່ໄດ້ຖາມລາວຕອນນະ. ແມ່ນ. ຄັ້ງແລກນະບໍ່ໄດ້ຖາມເນາະ ຄິດວ່າເພິ່ນມີລູກຊາຍຜູ້ດຽວຊັ້ນເນາະ. ອັນນີ້ຄືເປັນທາງບ້ານ ເປັນທາງເຮືອນ ຢູ່ບ່ອນດຽວເລີຍບໍ່ນີ້? ຢູ່ທາງບ່ອນດຽວເລີຍ. ຟືນໄຟນີ້ໃຊ້ແບບໃດ? ໃຊ້ເອົາຫຍັງໃຊ້? ໃຊ້ໄຟໂຄມ. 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 ນ້ຳເດ້ຊະ? ນ້ຳກໍໄປກິນນັ້ນ ຊາງເຊພຸ້ນແຫຼະ ນ້ຳໃຊ້ກໍຊາງເຊ. ໄກບໍ່ຈາກນີ້ໄປ? ເດ້ ເລວເຫັນຢູ່. ເຊບໍ່ນີ້? ເດ້ ເຊ. ໂອ້ ບ່ອນລຸບໆນີ້ຄືເຊເລີຍເນາະ. ເຊແຫຼະ ອັນນີ້ນະ ລົງໄປນີ້ນະ ນ້ຳຖ້ວມຂຶ້ນມາແລ້ວນີ້. ຍາມນ້ຳຂຶ້ນນີ້ຖ້ວມເນາະ. ແຖວຊາຍນີ້ຖ້ວມຈົນໝົດ. ຍາມນ້ຳຖ້ວມຂຶ້ນແຖວຊາຍນີ້. ຍາມນ້ຳຖ້ວມ ບໍ່ຄິດວ່າມັນຊິຖ້ວມຂຶ້ນມາຮອດພີ້ເນາະ. ຖ້ວມໄດ້ ນ້ຳເຊມັນຂຶ້ນມັນຊາຍນີ້ແຫຼະ. ໂດຍ ຫາກຖ້ວມຄູ່ປີເນາະເອື້ອຍເນາະ. ຖ້ວມຄູ່ປີ. ເບິ່ງຍາມນີ້ຄືວ່າແຫ້ງແລ້ງແທ້ໆເນາະ. ມັນຮອດໜ້າຝົນ ເພາະວ່ານ້ຳຖ້ວມພີ່ນ້ອງເອີຍ. ຝົນດີນະແຖວນີ້ນະ. ທາງຜົວເຈົ້າໄປທາງໃດມື້ນີ້? ເຂົ້າບ້ານ. ອໍ ເຂົ້າໄປຫາຫຍັງນະ? ວ່າເຂົ້າໄປຕັດຜົມ. ເຂົ້າໄປຕັດຜົມ. ຕັດສັ້ນບໍ່ບາດນີ້? ຕັດເພິ່ນແລ້ວ. ຄືວ່າຜົມຍາວບໍ່? ຜົມລາວຍາວບໍ່ມື້ນະ? ຍາວໆ. ຍາວຢູ່ແຕ່ນີ້ແຫຼະ. ຊິ ຊິຕັດສັ້ນບໍ່ມື້ນີ້ເນາະ? ຕັດຜົມ ເມືອບ້ານກ່ອນລະ ເມືອຢູ່ລະ. ເພິ່ນຍ່າງເມືອບໍ່? ຍ່າງ. ເມືອບ້ານກໍຍ່າງເມືອ ລັດເມືອເລີຍບໍ່? ລັດມານີ້ແຫຼະນີ້ ຊ່າງນີ້ ເມືອເທື່ອໜ້າ ອັນອີຕານີ້ນະ. ບໍ່ໄດ້ໄກປານໃດຕິ? ບໍ່ໄດ້ໄກປານໃດ ເມືອນີ້ນະ. ມີແຕ່ຍ່າງໄດ໋ ເມືອບ້ານນະ. ໂອ້ ບໍ່ມີລົດບໍ່ມີລາງ ບໍ່ມີລົດຂີ່ ຍ່າງເອົາ. ລົດຖີບກໍບໍ່ມີ ລົດຖີບກໍບໍ່ມີ. ຫາເງິນຫາຄຳແບບໃດຊະ ຢູ່ແບບນີ້ນະ? ໂອ້ຍ ຊິຫາໄດ້ໃດ ເຈົ້າແນວຫາ ຢູ່ຊື່ ໆ ຢູ່ຊື່ ໆ. ບໍ່ມີແນວໃຫ້ຫາເນາະ. ຫາອີ່ຫຍັງ ຫາໄປກະແດດປານນີ້ ຈະຫາໄດ້ໃດ? ກິນກໍກິນຂອງທຳມະຊາດໄປເນາະ. ກິນກໍກິນ ຫາໄດ້ແລ້ວກໍກິນ ຫາບໍ່ໄດ້ແລ້ວກໍບໍ່ໄດ້ກິນເນາະເອື້ອຍເນາະ. ຫາບໍ່ໄດ້ແລ້ວກໍບໍ່ໄດ້ກິນ. ກິນຊີ້ນຄືໝູ່ກໍບໍ່ໄດ້ກິນ. ກິນຊີ້ນກໍບໍ່ໄດ້ກິນ ກິນຊີ້ນກໍບໍ່ໄດ້ກິນໄດ໋ ບ່າວຄຳໄພເອີຍ. ຫາເງິນບໍ່ໄດ້ເນາະ. ແມ່ນ ຄັນຊິຊື້ກໍບໍ່ມີເງິນ. ຫາບໍ່ໄດ້ ຈັກຊິໄປຫາແນວໃດ ບໍ່ຈັກໄລ່ຫາ. ຢາກຊື້ຊີ້ນກັບຊື້ເຂົ້າ ຕົວໃດດີກວ່າກັນ? ຊື້ອີ່ຫຍັງກໍ ເຂົ້າກັບຊີ້ນ ກັບເຂົ້າວ່າຊັ້ນ. ໂອ້ ກໍຊື້ເຂົ້າບໍ່? ຂອງເຂົ້າກໍຊື້ກິນຢູ່ແມ່ນບໍ່? ຕອນນີ້ກໍດີ ຫາຂໍກິນ ຊື້ກິນ. ມີເງິນກໍຊື້ກິນ. ມີເງິນກໍຊື້ກິນເນາະ ເຂົ້າກໍ ໄປຂໍແບບໃດເຂົ້າ? ໄປຂໍແບບຫາແນວໄປແລກເພິ່ນນີ້ບໍ່? ເອີ ຫາກ້າງກົບກ້າງຂຽດໄປແລກກິນ. ໄປແລກໃນໝູ່ບ້ານນີ້ບໍ່ ຫຼືວ່າໄປແລກທາງໃດ? ບ້ານເຈົ້າຂອງ. ໄປຂໍແລກນຳພີ່ນ້ອງ ນຳບ້ານເຈົ້າຂອງເນາະ. ຂໍນຳພີ່ນ້ອງ. ເປັນຈັ່ງໃດຄືວ່າໄປຫາແລກເຂົ້າໄຮ່ນາຕາກ້າ ບໍ່ມີບໍ່? ມີແລ້ວ ມັນນ້ອຍ. ມັນນ້ອຍ. ມັນນ້ອຍ ນານ້ອຍ. ປີໃດນ້ຳຂຶ້ນມາຖ້ວມແລ້ວກະບໍ່ໄດ້ກິນຫຍັງເນາະ. ບໍ່ໄດ້ກິນ ເລັມກິນ. ເລັມເອົາ. ມີຢູ່ບໍ່ປີນ້ຳບໍ່ຖ້ວມກະ? ພໍໄດ້ກິນ ພໍໄດ້ກິນນັ້ນແຫຼະ ເຮົາບໍ່ກຸ້ມ ມັນນານ້ອຍ. ຄືວ່າຫັ້ນແຫຼະ ມີແຕ່ຫີນດານເນາະແຖວນີ້. ມີແຕ່ຫີນດານ. ເອົາແລ້ວໄປຈອດລົດຕາກແດດກັນ. ນ້ອຍ ບໍ່ພໍກິນ ກໍບ່ອນຢູ່ບ່ອນນອນນະ ຕົວຂອງໃຜລາວບໍ່ໄດ້ມີບ່ອນນອນໃດ ເນາະ. ຄັນຍາມໜາວນີ້ມັນຊິບໍ່ໜາວບໍ່ໂທບໍ່ເອີຍ? ນີ້ແຫຼະ ໜາວແຫຼະ ໜາວຊິ ກໍຊິບໍ່ນອນຄົດຢູ່ພຸ້ນບໍ່ ບັດຍາມໜາວນີ້ເນາະ. ເຂົາເຈົ້າຊິໄປຫາປາບໍ່ຫະ? ເຂົາເຈົ້າໄປຫາປາ ຊິລົງເຊເນາະ. ລົງເຊ. ຖືແຫໃສ່ມອງເນາະ. ເຂົ້າກັບບັນຍາກາດຢູ່ແບບນີ້ມັນຮ້ອນເດ້. ແມ່ນ ມັນແດດ. ລົງໄປອາບນ້ຳເຊ. ເລິກບໍ່? ມີບໍ່ບ່ອນເລິກໆ? ເອີ ເລິກກໍເລິກຢູ່ ມີ. ເລິກກໍມີຢູ່. ກ້າລົງບໍ່? ບໍ່ກ້າລົງ. ລົງຫັ້ນແຫຼະ. ເຈົ້າລົງ. ປູປາຍັງພໍໄດ້ກິນຢູ່ເນາະແຖວນີ້ ຄັນໃຜດຸນະ. ພໍໄດ້ກິນ. ມັນຍັງເປັນວັງຢູ່ບໍ່ເຊທາງນີ້ກໍດີ? ເປັນ ວ່າເປັນກໍເປັນ. ບ່ອນເຮົາ ວັງເຕັກແລ້ວເລິກ. ບ່ອນເຮົາຂວາມໄປທາງໜ້າຄືບໍ່ມີຮອດເປັນໜອງເປັນໜອງແບບ. ເອີ ບໍ່ມີ. ອັນແຖວຂີ້ພຸ້ງເຕັກ ເລິກສອງວາພຸ້ນບໍ່? ໂຖ ບົວຍັງມືດິບບໍ່ເຫັນເນາະ ເລິກອີ່ຫຼີ. ເອີ ລົງກໍເຮືອນລາວກໍໄດ້ເນາະ ເຈົ້າ. ເຮືອນນີ້ແຫຼະ ເຮືອນທຸກເຮືອນຍາ. ແມ່ນ. ຄັນໃຜບໍ່ເຈີຈຸດນີ້ກໍ ໂອ້ ພີ່ນ້ອງເອີຍເນາະ ແຕ່ເຮົາກໍວ່າຜ່ານມາແລ້ວເດ້ ເຮົານະຜ່ານມາແລ້ວແບບນີ້. ຊີວິດແບບນີ້ຫັ້ນນະ ປູເຮືອນ ມີແຕ່ປີກແປ້ນທັງນັ້ນເລີຍນີ້. ນອນກາງຄືນບໍ່ເຈັບກໍຕ້ອງກະໂຕ ເຈັບແດ່ແຫຼະ ວ່າເຈັບກໍເຈັບ. ອົດເອົາເນາະ ມັນບໍ່ມີ. ມັນບໍ່ມີ ເຮັດໄດ້ຊະ. ລູກກໍນອນນຳກັນບໍ່? ເອີ ເທື່ອກໍເພິ່ນມານອນບ້ານ ນອນນຳເຂົາ ຍ່າເພິ່ນ. ອໍ ເມືອນອນນຳຍ່າ ແບບວ່າເຮືອນໂຕເອງນີ້ບໍ່ມີ? ບໍ່ມີ. ດິນດອນກໍບໍ່ມີບໍ່ໃນບ້ານ? ບໍ່ມີ ມັນໂຮງ ເພາະແຕ່ລົມເຮືອນເພິ່ນ. ເອີ ແມ່ນວ່າຍ່າປັນດິນປັນດອນໃຫ້ຢູ່ເຮືອນເນາະ. ເພາະແຕ່ລົມເຮືອນລາວນະ. ມີແລ້ວດິນນີ້ກໍຊື້ ຄືວ່າແລ້ວບໍ່ມີເງິນຊື້ ເຂົາກໍຂາຍແພງ. ເຮົາຢູ່ເອົາຖຽງໄຮ່ຖຽງນາເອົາດີກວ່າ. ຢາກຊື້ກໍບໍ່ມີເງິນເນາະ. ຢາກຊື້ກໍບໍ່ມີເງິນ. ແມ່ນຊິຊື້ເຂົ້າກິນແຕ່ລະມື້ນີ້ກໍຍັງຍາກເນາະ. ຍາກອີ່ຫຼີ. ຢາກຊື້ກໍຍາກໄປນຳ. ລູກຊາຍເປັນຫຍັງເກາະ ຈັ່ງວ່າບໍ່ສະບາຍ ໄປຫາເງິນແນວໃດ ໄປຫາແມງຫຍັງນະ? ຫາດອກກຸຫຼາບ. ດອກກຸຫຼາບ. ເອີ ດອກກຸຫຼາບແຖວໄໝນະ. ເອົາແຫຼະ ເປັນແນວໃດ ແບບໃດ ມີຕົວຢ່າງໃຫ້ເບິ່ງຢູ່ບໍ່ ໄປຂາຍທາງໃດ? ຕົວຢ່າງໝົດແລ້ວ. ອໍ ມັນໝົດແລ້ວ ເຂົາເອົາໄປຂາຍແລ້ວ. ຂາຍໃຫ້ຫວຽດ ຂາຍໃຫ້ຫວຽດ. ຂາຍໃຫ້ຫວຽດ. ເປັນໂລບໍ່? ເປັນໂລ. ໂລເທົ່າໃດ? ໂລ 200,000. ໂລ 200,000. ບໍ່ແມ່ນບໍ່ກ້ວຍໄມ້ນະ? ແບບໃດຊະນີ້ນະ? ເຮົາກໍບອກບໍ່ຖືກ. ເປັນຕົ້ນ ມັນຢູ່ນຳຕົ້ນໄມ້ບໍ່? ມັນເປັນເຄື ມັນເປັນດອກກຸຫຼາບ. ດອກກຸຫຼາບ. ມັນຫາຍາກ. ຜູ້ແຫ້ງກໍ ເຄີຍເຫັນຢູ່ບໍ່ ບ່າວລາວເຈົ້າ? ບໍ່ຮູ້ຊ້ຳ ຄິດບໍ່ອອກເລີຍ ເຫັນແຕ່ກ້ວຍໄມ້ຫັ້ນແຫຼະ. ຖ້າວ່າເຫັນຕົວຢ່າງນີ້ ບາງເທື່ອ ກັບຜາກໄມ້ເບິດເທົ່ານັ້ນແຫຼະ. ບາງເທື່ອອາດຈະມີຢູ່ແຖວບ້ານເນາະ ຖ້າເຫັນຕົວຢ່າງເນາະ ເພາະວ່າຢ້ານເອີ້ນບໍ່ຄືກັນຫັ້ນນະ. ອັນນີ້ກໍຊື້ເປັນລາຄາໄດ້ໂລລະ 200,000 ວ່າຊັ້ນ ສະແດງວ່າ ໄປຫາແຖວໃດນີ້? ແຖວໂຄກ. ແຖວນຳໝໍນີ້ ນຳໝໍນີ້ເລີຍ. ຜູ້ດຽວກໍໄປ? ໄປກັບໝູ່ຄືກັນ. ບາງເທື່ອກໍໄດ້ ບາງເທື່ອກໍບໍ່ໄດ້. ເທື່ອກໍມາເປົ່າ ເທື່ອກໍໄດ້ສອງດອກ ສາມດອກ. ໄດ້ຮອດໂລບໍ່ ໄປເທື່ອໜຶ່ງ ສົມມຸດວ່າມັນໄດ້? ດອກກຸຫຼາບຢູ່ໃນຕົ້ນໄມ້ພີ່ນ້ອງ ບໍ່ເຄີຍເຫັນຈັກເທື່ອ. ມັນເປັນສີແບບໃດ ສີແດງບໍ່? ສີຂາວ ມັນຈະຄືດອກອັນ ອີ່ຫຍັງນະ ຫາງເງົາມັນສີຂາວ ແຕ່ໃບມັນແບບໝາກກະຖິນ. ນີ້ມັນແບບນີ້ ໃບມັນນັ້ນ. ມັນສັ້ນແບບນີ້ ບາງເທື່ອກໍຍາວຊ່ຳນີ້ກໍມີ. ເອົາແຕ່ຕົ້ນກ້ວຍໄມ້ແລ້ວກັນນະ. ດອກກຸຫຼາບ. ມັນເປັນດອກໃຫຍ່ບໍ່? ດອກມັນນະວ່າມັນບານນະ ຄືແດງເນາະນ້ອຍ. ໃບໃຫຍ່ຊ່ຳໝາກກະຖິນ. ແດງບໍ່? ບໍ່ເຫັນຕົວຢ່າງມັນ ຖ້າເຫັນຕົວຢ່າງນີ້ແຖວບ້ານບາງເທື່ອມີບໍ່ຈັກ. ມີ ມັນຕ້ອງມີຢູ່ແລ້ວຕົວນີ້ນະ ມັນຕ້ອງອອກໄປທົ່ວເນາະ ວ່າແຕ່ມີໂຄກເນາະ. ມັນຊອບຢູ່ໃນໂຄກບໍ່ຢ່າງດຽວບໍ່ ຫຼືວ່າມັນ ຢູ່ແຖວກົກໄມ້ກຸງ? ມັນຢູ່ແຖວກົກໄມ້ກຸງ ມັນຢູ່ແບບນີ້ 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 ປາຍຊຸດບາງເທື່ອ. ໂອ້ ຂຶ້ນເອົາ ເທື່ອກໍຂຶ້ນເປັນວິ່ງ ເທື່ອກໍຕົກລົງ. ມັກຢູ່ໃນຕົ້ນເຊີກເນາະ ແລ້ວກໍໄມ້ກຸງ ແລ້ວກໍໄມ້ ໃນບ້ານຂ້ອຍຫຼາຍຢູ່ ຄັນວ່າແນວນັ້ນ ຢູ່ໃນຕົ້ນໄມ້ແບບນີ້ນະ. ໄມ້ກະໂດນມັນກໍຢູ່ໄດ໋ ຢູ່ບໍ່ເນາະ. ດອກສີຂາວໆນັ້ນນະ. ດອກຂະແບບໍ່ຢູ່? ດອກຂະແບນະ. ເອີ ຢູ່ກະໂດນດອກຂະແບເນາະ. ຈັກໂລເທົ່າໃດ? ໄປມື້ໜຶ່ງໄດ້ຈັກໂລ? ໄປມື້ໜຶ່ງ ມື້ໝານນະ. ໂອ້ຍ ມັນຊິໄປໄດ້ຮອດໂລຈັ່ງເດ ແທ້ກະສາມສີ່ຂີດ. ມື້ໃດໝານຫັ້ນໃດ? ເອີ ໂອ້ຍ ເທື່ອລະສີ່ຂີດ ສາມຂີດ ສອງຂີດ. ເນຍໂລ ມັນຫຼາຍຄົນຫາເນາະ. ເທື່ອກໍໄດ້ເທື່ອລະ 30 40. ມັນບໍ່ໄດ້ເປັນກ້ອນເປັນອັນນັ້ນເນາະ. ບໍ່ໄດ້ເປັນກ້ອນ ເຮັດດອກກະແບນະ ໄດ້ເທື່ອລະໂຊກໄດ໋ ເຂົາເຈົ້າຫານະ. ມັນຫຼາຍຕົວນັ້ນເນາະ. ມັນຫຼາຍ ໄດ້ເປັນໂຊກ ໄດ້ 70 80 ອັນນັ້ນ. ມັນຊິຖືກກວ່າກັນ. ໂລໜຶ່ງເທົ່າໃດ 15,000 ໂລ. ຕອນນີ້ເຂົາເຈົ້າຍັງຊື້ຢູ່ບໍ່ ຕົ້ນດອກກຸຫຼາບນະ? ມັນຢາແລ້ວບໍ່ນ້ອຍ? ຊື້ຢູ່. ຊື້ກໍໄປຫຍັງກໍບໍ່ໄດ້ ດຽວນີ້ແຕ່ມັນແດດ ມັນຮັດ. ມັນແດດ ເຮົາບໍ່ໄດ້ໄປຫາ ຢຸດ ໃຄແຕ່ຮ້ອນນຳມັນແດດນະ. ໄປບໍ່ໄດ້. ເຫັນແລ້ວກໍຕ້ອງໄດ້ຂຶ້ນເອົາເນາະ. ຕ້ອງໄດ້ຂຶ້ນ ບິນຂຶ້ນ. ແມ່ນໆ ທັງເອົາ. ຖືວ່າບໍ່ງ່າຍ ສ່ຳຫາຂີ້ຊີພຸ້ນຕົວະນີ້. ກວ່າຫາຂີ້ຊີ ກວ່າຫາຂີ້ຊີ ຂີ້ຊີມັນເອົາທັງປຸກໆລົງ ແລ້ວກໍຂຶ້ນເອົາ ຜູ້ແຫ້ງກໍບໍ່ຕົກ ມັນອັນຕິດເດ້ຊະ ແລ້ວຂຶ້ນເອົາ. ຢືນຂຶ້ນເອົາ. ມັນຢາກຄ້າຍຄືກັບກ້ວຍໄມ້ ແຕ່ວ່າຄົນລະສາຍພັນເນາະ. ຊອມອີກໄດ໋ ຊອມມັນຕີນມັນນະ. ມືດອີ່ຫຼີ. ໂອ້ ຕາມືດ. ມັນໄຕ່ມັນລອຍໄປແຖວຄືນ ຊອມອີກ. ຊອມຕີນມັນໃຫ້ມັນຕົງກັນ ແລ້ວກໍມາມັດບໍ່? ໃຫ້ມັນຕົງກັນແລ້ວກໍເອົາໄປຂາຍ. ທຸກຢ່າງພາກນ້ອຍໜຶ່ງ ນ້ອຍກວ່ານີ້ບໍ່ ໄຫວບໍ່ໄດ້. ໂອ້ ມາມື້ໜ້າກ່ອນ ຊິເກັບມາຂາຍນຳເນາະ ເຂົາຊື້ຢູ່ໃສ? ບໍ່ເຫັນຕົວຢ່າງ ບໍ່ກ້າເກັບ ຢ້ານເອົາມາມັນບໍ່ແມ່ນ. ເອີ ບໍ່ແມ່ນ ເຂົາເຈົ້າບໍ່ເອົາ. ໜ້າຊິເປັນຢາ ເລາະຖິ້ມຫຼາຍກວ່າ. ເພິ່ນຈະເອົາໄປປູກແບບວ່າ ຫຼືວ່າເອົາໄປເປັນເຮັດຮາກຢາບໍ່ ຫຼືວ່າເຮັດຈັ່ງໃດເນາະ? ເຮັດຮາກຢາ. ເຮັດຮາກຢາ. ເຮັດເພິ່ນຊື້ ຈັກເພິ່ນຊື້ໄປເຮັດຮາກຢາ ເຮັດຮາກຢານີ້ແຫຼະ. ຈີນ ຈີນຫວຽດຊື້ເນາະ. ຈີນຫວຽດຊື້. ຢາສະໝຸນໄພເຂົາ. ແບບເຄີຍຊີມເບິ່ງຢູ່ບໍ່? ຊີມອີ່ຫຍັງ? ຊີມດອກໄມ້. ບໍ່ໄດ້ຊີມໄດ໋. ກິນໄດ້ບໍ່? ຄືຊິກິນບໍ່ໄດ້ດອກ. ເອົ້າ. ບໍ່ເຫັນເຂົາເຈົ້າກິນ. ບໍ່ໄດ້ ບໍ່ເຫັນເຂົາເຈົ້າກິນ. ອັນບ່ອນປຸກບ່ອນນັ້ນ ຖຽງນານີ້ ດິນໃຜນີ້ຫະ? ດິນເຈົ້າຂອງ. ດິນເຈົ້າເອງບໍ່? ໂອ້ ດິນຜົວ. ເຈົ້າເດ້ສະ ບໍ່ໄດ້ມີບໍ່ດິນ? ບໍ່ ບໍ່ມີ. ບໍ່ແມ່ນຄົນບ້ານດຽວກັນບໍ່? ແມ່ນແຕ່ວ່າບ້ານໂຕນະ ບ້ານໂຕບ່ອນໄປເຮັດຫ້ອງນ້ຳນະ. ບ້ານເທິງ. ຜົວລາວນະຢູ່ບ້ານໂຕນີ້. ບ້ານໂຕນີ້ ບ້ານໂຕ ບ້ານເຈົ້ານະຢູ່ບ້ານໂຕນັ້ນ. ມັນມີບ້ານນ້ອຍ ມີບ້ານໃຫຍ່ບໍ່? ແມ່ນ. ບ້ານດຽວກັນ. ບ້ານໂຕນັ້ນແມ່ນ 10 ຫຼັງຄາເຮືອນໜຶ່ງບໍ່? ບ້ານດົງ ດົງດິນນະ. ເຂົາວ່າ 30 ບໍ່? ເອີ 30. ເຂົາວ່າບ້ານນະໃຫຍ່ກວ່າບ້ານໂຕນີ້ເດ້. ບ້ານໂຕໃດ? ບ້ານໂຕນັ້ນ ບ້ານດົງໂຕນັ້ນ. ບ້ານດົງໂຕນັ້ນໃຊ້ໄປ 30 ນີ້ 30 ຫຼັງຄາເຮືອນນະ. ໂຕນີ້ ໂຕນີ້ເດ້? ໂຕນີ້ຈັກຫຼັງຄາເຮືອນກໍ. ແມ່ນອີ່ຫຼີບໍ່ວ່າບ້ານໂຕນີ້ນະຍ້າຍອອກມາຈາກບ້ານໂຕນັ້ນ? ບ້ານດົງໂຕນັ້ນນະ. ລູກໂຕນີ້ບໍ່ຍ້າຍອອກມາ ລູກໂຕນັ້ນຍ້າຍ ໂຕນີ້ແຫຼະ ໂຕນີ້ແຫຼະ. ໂຕນີ້ແຫຼະຍ້າຍອອກມາແຕ່ພຸ້ນ. ແມ່ນໆແຫຼະ ເນາະ. ເພາະເພິ່ນເວົ້າແນວນັ້ນເນາະ ຕາມທີ່ເຮົາໄດ້ ຄັນຊິແມ່ນແລ້ວ ເຮົາກໍເດົາ ເຮົາໄດ້ຍິນແບບນັ້ນ. ໄດ້ຍິນຢູ່ ໄດ້ຍິນຢູ່. ເພາະບ້ານໂຕນັ້ນເປັນບ້ານໃຫຍ່ກວ່າໂຕນີ້ ຕອນນັ້ນນະ ຕອນຍັງນ້ອຍພຸ້ນດອກ ຕອນນັ້ນນະ. ແມ່ນໆແຫຼະ. ບ້ານນັ້ນ 30 ຫຼັງຄາລະໃຫຍ່ກວ່າບ້ານນີ້. ບ້ານນີ້ຄືຊິບໍ່ຮອດ. ຈັກແຫຼະ 30 ກວ່າບໍ່ຈັກ. ບ້ານນີ້ກວ່າໄດ໋ 30 ຫຼັງຄາ. ແບບວ່າເຂົາ ມັນຊິສະດວກກວ່າບໍ່ຈັກ ແບບຍ້າຍມາ ກໍ 8 90 ນີ້ແຫຼະ. ກວ້າງ ເຂົາບຸກເອົາເລື້ອຍໆ ແບບເຂົາອອກມາ ຂະຫຍາຍອອກມາຢູ່ພີ້ຫຼາຍກວ່າຫັ້ນນະ. ຂະຫຍາຍອອກມາພີ້ຫຼາຍກວ່າ. ມັນໃກ້ບ່ອນໄຮ່ນາ ໃກ້ບ່ອນຫາຢູ່ຫາກິນບໍ່ເນາະ? ແມ່ນ ແລ້ວກໍທາງໄປທາງມາຄະເດ້. ບາງທີພວກນີ້ເຂົາບັນອອກທາງນີ້ຫັ້ນນະ ທາງນັ້ນບໍ່ໄດ້ຄວາມເຊແນວນີ້. ຍາມນັ້ນນີ້ຊິໄປຍາກ ໄປບໍ່ໄດ້ແມ່ນບໍ່? ຄັນໄປທາງນັ້ນນະ ໄປທາງບ້ານດົງທະດາ ໄປທາງອອກທາງອາດສະພອນ. ຍາມຝົນນີ້ຖືວ່າລຳບາກເນາະ. ລຳບາກ. ຄັນຍາມນີ້ພໍໄປໄດ້ແມ່ນບໍ່? ນ້ຳແຫ້ງ ໄປໄດ້ ຄັນແມ່ນໄປດົງຫີນກໍໄປນີ້ ເຊີນາໄລນີ້ແຫຼະ. ທາງນີ້ຫັ້ນນ້ຳບໍ່ຖ້ວມແມ່ນບໍ່? ຍາມນັ້ນນະ ບໍ່ຖ້ວມໄດ໋ ເຂົາເຈົ້າເຮັດອັນຄູອູ່ເດ້. ພໍໄປໄດ້ຢູ່ເນາະ. ໄປໄດ້ແຕ່ລົດຈັກຫັ້ນແຫຼະເນາະ. ລົດໄຖກໍໄປໄດ້ຄືກັນ. ເຂົ້າຂົວອູ່ບໍ່? ເຂົ້າຂົວອູ່. ລົດວິໂກ້ຊິໄປບໍ່ໄດ້ແລ້ວ. ເພິ່ນເພີຄວາມ ເພິ່ນເພີໄຕ່ແລ້ວນະ. ມັນໄຕ່ບໍ່ໄດ້ ໄດ້ລົງຫຼຸມພຸ້ນແຫຼະ. ນອນຢູ່ນີ້ເລີຍນີ້ເນາະ. ນອນຢູ່ນີ້ເລີຍ. ຈັກປີໄດ້ນອນຢູ່ນີ້ ຈຳໄດ້ຢູ່ບໍ່? ຜູ້ພີ່ນ້ອງເອີຍ ບ່ອນນອນເພິ່ນ ກໍໄດ້ ເວົ້າມານັ້ນແຫຼະ ຈັກປີໄດ້ຈ້ະ? 4 ປີ 5 ປີໄດ້. ບໍ່ໄດ້ມີຜູ້ໃດມາຫຼິ້ນນຳບໍ່ ແຕ່ລະມື້ແຕ່ລະວັນ? ບໍ່ມີໃດ. ຢູ່ຄົນດຽວແບບນີ້. ຢູ່ແບບນີ້ແຫຼະ. ເອີ ເດ້ ໄຟໄຕ້ແມ່ງອດລາວ. ໂອ້ຍ ມັນຕາຍແລ້ວ ມັນສີແລ້ວ. ຕາຍແລ້ວບໍ່? ເອີ ມັນສີແລ້ວ. ມີຮອດໄຟໄຕ້ແມ່ງອດພຸ້ນນະ. ເອີ ຖ່ານ ສີຖ່ານ ຖ່ານ ຊື້ຖ່ານມາໃຊ້ ຖ່ານມັນບໍ່ເປັນຕາ. ໄປຫາໄຕ້ແມ່ງອດມາຂາຍຢູ່ບໍ່ແຕ່ເກົ່າ ຄືວ່າເຫັນໂຄມ ເຫັນໄຟ ໄຕ້ແມ່ງອດຂາຍ. ທຸກມື້ນີ້ກໍຍັງໄປຢູ່ບໍ່? ບໍ່ໄດ້ເລີຍ ມັນບໍ່ແມ່ນຍາມຝົນເດ້. ແມ່ງອດມັນລີ້ເປັນຍາມນີ້ເນາະ ຄືວ່າບໍ່ໄດ້ໄປ. ມັນບໍ່ໄດ້ ມັນການກໍບໍ່ໄດ້ນະ. ມັນບໍ່ອອກ ມັນບໍ່ອອກນະ. ມັນບໍ່ມີແລ້ວຍາມນີ້. ຍາມໃດມັນອອກນະແມ່ງອດເອີຍ? ຍາມແມ່ງອດ ເດືອນ 9 ເດືອນ 10 ເດືອນ 9 ເດືອນ 10 ຍາມຝົນຕົກ. ຖ້າຝົນບໍ່ຕົກມັນກໍບໍ່ອອກ. ຫຼາຍຢູ່ບໍ່ແມ່ງອດແຖວນີ້? ພໍໄດ້ຢູ່ໄດ໋ ເຂົາເຈົ້າໄປການນະ. ໂລເທົ່າໃດເພິ່ນຊື້ກັນນະ? ໂລ 900,000 ຄັນມັນຂຶ້ນນະ. ປາດໂທ້ ເພື່ອຊິໄດ້ຮອດໂລ ບັດນີ້ຈັກໂຕບັດນີ້? ໂອ້ຍ ສອງກະປຸກນີ້ກໍຍັງບໍ່ໄດ້ເດ້ໂລເດ້ນີ້. ສອງກະປຸກ ສອງຂວດນ້ຳນີ້ຫະ. ເອີ ບໍ່ໄດ້ ສອງຂວດນ້ຳນີ້ນະບໍ່ໄດ້ ຍັງບໍ່ພໍໂລ ພີ່ນ້ອງເອີຍ. ເຫັນແມ່ນສາມອັນນີ້ກໍໄດ້. ໄປຈັກເທື່ອບັດນີ້ ເທື່ອຊິໄດ້ສາມບັດນີ້ ຈັກມື້ບັດ ຈັກຄືນບັດນີ້? ໂຍ ໄປຄືນນີ້ ຄັນແມ່ນມັນຫຼາຍອີ່ຫຼໍກໍ ເອົາແມງເງົາ ອັນນີ້ແຫຼະ. ເອົາແມງເງົາປົນໃສ່ນ້ຳບໍ່ໄດ້ບໍ່? ເຂົາບໍ່ວ່າ ເຂົາເຈົ້າບໍ່ເອົາ ເຂົາເຈົ້າເລີກບໍ່ໄດ້ໄປແລ້ວກະ. ເພິ່ນເອົາແຕ່ໂຕເປັນບໍ່? ໂຕເປັນໂຕຕາຍກໍເອົາບໍ່? ເອົາມາແລ້ວກໍມັນຕາຍ ເຮົາກໍແຊ່ນ້ຳ ແຊ່ນ້ຳແລ້ວກໍເອົາເກືອໃສ່ ໃຫ້ມັນນ້ຳມັນໜັກເດ້. ເອົາເກືອໃສ່ນ້ຳ ເອົາເກືອໃສ່ ມັນບໍ່ຕາຍບໍ່ຊະ? ບໍ່ຕາຍ. ເລັກໆນ້ອຍໆກ່ອນ ນ້ຳຈິດນ້ຳໃຈເດ້ ຈັກ 20 ພັນ ຊື້ນ້ຳຊື້ໃນ ຊື້ ຢ້ານວ່າເອົາ ໄດ້ສ່ຳໃດກໍຊື້ສ່ຳນັ້ນ. ໂຕຕາຍເຂົາກໍເອົາບໍ່? ເອົາເບິດ. ອໍ ສ່ວນຫຼາຍເຂົາໄປເຮັດຫຍັງ? ແມ່ນ ບໍ່ຮູ້ຈັກຢູ່. ແມ່ນ. ບໍ່ຮູ້. ເຄີຍ ຄັນວ່າໄປຕະຫຼາດ ເພິ່ນຊິໄປທາງໃດເນາະ? ໄປບໍ່ໂທບໍ່ຈັກ. ບໍ່ເຄີຍ. ຄີຍກິນ. ເຈົ້າເຄີຍໄປຕະຫຼາດຢູ່ບໍ່ເອື້ອຍ? ເອື້ອຍງາ ເອື້ອຍງາ. ບໍ່ໄດ້ເຄີຍໄປເດ້ ດຽວນີ້ເດ້ ບໍ່ມີອີ່ຫຍັງຂາຍ ເຮົາບໍ່ໄດ້ໄປ. ໝາກພິກແປ້ງນົວເດ້ ໄປຊື້ກິນຢູ່ໃສນີ້? ຊື້ກິນຢູ່ບ້ານ. ໂອ້ ເຂົ້າໃນບ້ານນີ້ເນາະ. ເຂົ້າໃນບ້ານ ຄືກັນ ແລ້ວວ່າໄປບ້ານນັ້ນນາໄລ. ໝູ່ໄປກະໄປເພິ່ນກະພາໄປ. ຄືວ່າເຂົາມີຕະຫຼາດນັດຢູ່ບໍ່ ທາງນັ້ນບໍ່? ທາງໃດ? ທາງບ້ານນາໄລນະ. ເອີ ທາງບ້ານນາໄລນະ ມີນັ້ນແຫຼະ ຮ້ານນັ້ນ ເວດນະເດ້ ແຖວຮ້ານເຮົາໄປ ຄືເຮົາໄປດອງເຮົາກໍຊື້ເອົາ. ໂດຍ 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 ເອົາ ສູ້ໆ ເປັນກຳລັງໃຈໃຫ້. ແມ່ນ. ນີ້ນ້ຳຈິດນ້ຳໃຈເຮົາເລັກໆນ້ອຍໆເດີ. ຂອບໃຈ ຂອບໃຈ. ໂດຍ ເນາະ ເປັນນ້ຳຈິດນ້ຳໃຈ ສູ້ຕໍ່ໄປເນາະ ເພາະວ່າເພິ່ນກໍມີລູກຊາຍເພິ່ນເດ້ ເພິ່ນກໍໃຫຍ່ແລ້ວ ລູກຊາຍກໍດີເນາະ. ແຕ່ວ່າເຄີຍໄປຫາເງິນໄກຢູ່ບໍ່ ລູກຊາຍເຈົ້ານະ? ຊື່ແນວໃດກໍລູກຊາຍນະ? ເຄີຍໄປຈັກເທື່ອ ຊື່ເຕົາ. ເຕົາ? ເຕົາ. ເຕົາສົມຊາຍນີ້ບໍ່? ຄືນັກຮ້ອງຝັ່ງໄທນະບໍ່? ເຕົາໄຟ ເຕົາໄຟ ເຕົາສຸມຖ່ານນີ້ບໍ່? ເອີ ເພິ່ນກໍເທີບ່ວງ ເພິ່ນກໍຊ່ຳນີ້ເດ້ ເຕົາກຸມໄພ. ອັນນີ້ຄືເຄື່ອງເຮືອນຂອງຊານເຈົ້າເນາະ ເຄື່ອງຄົວເນາະ. ແມ່ນ. ມີເທົ່ານີ້ບໍ່ເອື້ອຍ? ມີເທົ່ານີ້. ພີ່ນ້ອງເອີຍ ເຮືອນກໍ ຊີວິດຄົນເຮົາຊີ້ແຫຼະເນາະ ຕົ້ນທຶນຊີວິດມັນບໍ່ຄືກັນ. ໄມ້ນີ້ກໍໄປເກັບເອົາເນາະ ມາເຮັດ ເກັບປີມັນ. ບ່ອນໃດເຂົາເຈົ້າເຮັດແລ້ວໄປເກັບເອົາ ໄປແບກເອົາ. ເຂົາກໍຊື້ກິນໜັກເດີເຈົ້ານີ້ເດີ ເຂົາວ່າເຈົ້າລ້ຽງໝາຫຼາຍໂພດເດ້ງ່າຍ. ລ້ຽງເຮົາຢູ່ ເຮົາຢ້ານມີຜູ້ເບິ່ງ. ເອີ ຮະ ພໍ່ມາ ພໍ່ມາແລ້ວ ໃຜມາສົ່ງລາວ?